Welcome to the Community Initiative Learning Center, a place of learning and growth for young women in our community. They acquire essential skills to adapt to climate change, build sustainable agriculture practices, and develop small businesses. ຂ້າພະເຈົ້າໄດ້ຮຽນຮູ້ທຳອິດເນາະ ກ່ຽວກັບການປູກໝາກໄມ້ມັນເນາະ ເປັນຄັ້ງແລກໃນຊີວິດ ເພື່ອສ້າງລາຍຮັບເຂົ້າໃນຄອບຄົວຂອງຂ້າພະເຈົ້າ ແລະ ຮູ້ວິທີຮັກສາ ວິທີເກັບຜົນຜະລິດຂອງ ໂດຍສະເພາະແມ່ນການເກັບໝາກນ້ຳມັນນັ້ນ ຈາກສູນຮຽນຮູ້. These centers are not just places of learning, they are hubs of innovation and hope. As they continue to demonstrate aquaculture techniques, they set a powerful example for their communities that with access to knowledge and opportunity, even the most remote villages can thrive. ຍ້ອນທຶນກ້ອນນີ້ເຮັດໃຫ້ຄວາມຝັນນ້ອງເປັນຈິງ. ສຳລັບໂຕທຶນຂະໜາດນ້ອຍທີ່ເຮົາໄດ້ມອບໃຫ້ເຂົາເຈົ້າໄປຫັ້ນ ກໍຄືໜຶ່ງມາ ກໍໄດ້ມີການກຳນົດເກນອາຍຸກ່ອນເນາະ ວ່າຕ້ອງແມ່ນອາຍຸ 18 ປີຫາ 24 ປີ ທີ່ເຂົາເຈົ້າຈະມາຂຽນຂໍທຶນ ຫຼືວ່າຂໍງົບປະມານ ເຂົາເຈົ້າເອີ້ນວ່າເປັນແຜນທຸລະກິດຂະໜາດນ້ອຍສຳລັບເຂົາເຈົ້າຫັ້ນນະ. ໄດ້ນຳສະເໜີທັງພືດທີ່ເຮົາປູກໄປແລ້ວມັນທົນກັບສະພາບຂອງການປ່ຽນແປງຂອງສະພາບດິນຟ້າອາກາດ ແລ້ວກໍສັດທີ່ສາມາດລ້ຽງໄດ້ ໂດຍທີ່ວ່າເຮົາໃຫ້ເຂົາເຈົ້າເປັນຜູ້ເລືອກເອງເນາະ. ຄັນຖ້າວ່າເວົ້າເລື່ອງແນະນຳນີ້ ກໍບາງກິດຈະກຳນີ້ເຂົາເຈົ້າເຮັດໄດ້ຢູ່ ຄັນທຽບໃສ່ເມື່ອກ່ອນຕອນທີ່ເຂົາເຈົ້າເຂົ້າມາທຳອິດເນາະ ກໍຄືເຂົາເຈົ້າຈະບໍ່ກ້າປາກ ບໍ່ກ້າເວົ້າ ບໍ່ກ້າສະແດງອອກເລີຍຈັ່ງຊີ້ນະ. ສັງເກດມາຮອດປັດຈຸບັນນີ້ກໍຄືເຫັນເຂົາເຈົ້າມີການປ່ຽນແປງຫຼາຍ ທັກສະການເປັນຄູຝຶກ ຫຼືເປັນຜູ້ອຳນວຍຄວາມສະດວກກໍເພີ່ມຂຶ້ນ ເຂົາເຈົ້າເຮັດໄດ້ດີ. ໜ້າທີ່ຫຼັກວິຊາການຊຸມຊົນຂອງພວກເຮົານີ້ຄື ມີໜ້າທີ່ຢູ່ໃນບ້ານ ແລ້ວກໍລົງບ້ານ ໄປນຳວຽກໂຄງການເຮົານີ້ແຫຼະ ໄປລົງບ້ານ ຊ່ວຍຊຸກຍູ້ບ້ານ ເລື່ອງການປູກການລ້ຽງເນາະ. ປະເພດລ້ຽງນີ້ເຮົາລ້ຽງໄກ່ ເປັດ ປາດຸກເນາະ ແລະ ປະເພດປູກນີ້ ສົ່ງເສີມເຂົາປູກຂ່າ ກ້ວຍ ໝາກນ້ຳມັນ ຫຍ້າໆຫັ້ນ. ແຕ່ລະບ້ານກໍໄດ້ໄປຝຶກອົບຮົມຢູ່ສູນຂອງພວກເຮົານີ້ແຫຼະ. Join us in supporting the Community Initiative Learning Center. Together, we're creating pathways to sustainable growth and opportunity for young women everywhere.